ໄປໃສວະ? ແລ້ວຊິເຂົ້າໄປພຸ້ນ ມີໃຜແດ່ຢູ່ພຸ້ນນະ? ໂດຍ ສະບາຍດີ. ໃຜຊິເຂົ້າໄປພຸ້ນ? ໂອ້ຍ ຈ໊ະເອ ຊິເອົາຂຶ້ນອັນນັ້ນ ເພິ່ນ ຕະຕຶງໆ ຂຶ້ນທາງໂບດທາງວັດ. ອໍ ໂດຍ ດົນໆ ດົນໆ ບໍ່ເອື້ອຍ? ດົນແຕ່ບໍ່? ໃຜເປັນຫຍັງຄືວ່າເປັນລົມ? ດຽວຖາມນ້ອງບອຍກ່ອນ. ໃຫ້ຄິດຮອດຜົວຈົນເປັນລົມ? ວ່າດອກ. ເອົ້າ ໃຫ້ ມີຄວາມຄິດເຫັນວ່າຈັ່ງໃດ? ຂ້ອຍບໍ່ຮູ້ຈັກ. ພາກັນໄປທາງໃດນັ້ນ? ບໍ່ ເອົາລູກໄປຫຍັງຫວານວັນທີເດ? ອໍ ວັນທິດ. ໂອ້ ແລ້ວພາກັນໄປໃສວະ? ແລ້ວຊິເຂົ້າໄປພຸ້ນ ມີໃຜແດ່ຢູ່ພຸ້ນນະ? ໂດຍ ສະບາຍດີ. ໃຜຊິເຂົ້າໄປພຸ້ນ? ໂອ້ຍ ຈ໊ະເອ ຊິເອົາຂຶ້ນອັນນັ້ນ ເພິ່ນ ຕະຕຶງໆ ຂຶ້ນທາງໂບດທາງວັດ. ອໍ ໂດຍ ດົນໆ ດົນແຕ່ບໍ່ເອື້ອຍ? ດົນແຕ່ບໍ່? ກະດົນເຕີບໄດ້ປະມານ ສະຖານະການ 4 ໂມງເຄິ່ງບໍ່? 4 ໂມງເຄິ່ງ. ອໍ ເພາະວ່າລູກເພິ່ນແບບມັນໄຫ້ເດັກນ້ອຍເນາະ ເພາະວ່າກະນິໄສກະເຊື່ອຫັ້ນແຫຼະ ແຕ່ເພິ່ນກະ ແມ່ນາງວ່າເຮົາຊິລົງວັດນຳເຈົ້າ ລົງແລ້ວກະລົງ. ແມ່ນແນ່ ຢູ່ໃສເພິ່ນກະເປົ່າຫັ້ນແຫຼະ ແນວມັນແຫຼະ. ເພິ່ນໄປເຂົ້າວັດເຂົ້າໂບດ. ໂອເຄ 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 ສະບາຍ ໂອເຄ. ໂດຍ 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 ໂດຍ. ໄປ ໄປ ໂຊກດີ ໂຊກດີ. ພີ່ນ້ອງເນາະ ດຽວວ່າຮຸບຮອບກັນໄປທາງໃດວະ ໄປ ໄປເຮືອນເພິ່ນພຸ້ນແຫຼະ ພີ່ນ້ອງເອີຍ. ສະບາຍດີ. ຖ່າຍອີ່ຫຼີບໍ່ເດນີ້? ມາຖ່າຍອີ່ຫຼີແຫຼະ. ສະບາຍດີ ສະບາຍດີ. ເອີຍ ເອົາແຫຼະ ມາຮອດໄວແທ້ຄືເຫັນ. ໂອ້ຍ ຢ່າວ່າໄດ້ບໍ່ຢູ່ ສາຍຟ້າແລບຄືຫຍັງນີ້ ມັນໄດ້ໄປໃສກໍໄດ້. ປາໂທ້ ນີ້ຄວັດຂີ້ດິນໄວໆ ຢູ່ເທິງນີ້ເນາະ. ແມ່ນ. ໂອ້ ເອົາ ສະບາຍດີ ນ້ອງແຕນະ ລັກເອົາເນາະ. ຈ້າ ຈະວ່າອອກມາແຕ່ບ້ານພັກ ບັດເກີບບໍ່ມີ. ແລ້ວ ຈອດໄປນອກບໍ່? ຈອດໄປເນາະ ໂພດໂພເນາະ. ແລ້ວລະບໍ່? ເພິ່ນແລ້ວລະບໍ່ທາງສ້າງ? ເອີ ມີແຕ່ເອົາທໍ່ລົງແລ້ວ. ອໍ ເອົາຮຽບຮ້ອຍແລ້ວ. ເອົາ ພີ່ນ້ອງເອີຍເນາະ ເວົ້າຫຼາຍໃຈຫ່າງ ມາຮອດກໍພຸບພັບພຸບພັບເລີຍເນາະ. ໂອ້ຍ ຂະໜາດອີ່ຫຼີ. ເອົາ ມີແຕ່ວ່າຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເດີພີ່ນ້ອງເດີ. ທາງນ້ອງບອຍເພິ່ນກະສວນດິນ ສວນດິນ. ບັດຄຸນພັນລະເມຍເດ້ ວ່າດອກ ເຫັນນອນໄກເດ້ ນອນໃຫ້ກຳລັງໃຈກະ ຈອງອູ່ເລີຍ ເນາະ. ແຕ່ໄປລົງແຕ່ອູ່ເບິດມື້ ຕາມຂ້ອຍເຫັນມື້ນີ້. ລົງຢູ່ບໍ່? ແມ່ນບໍ່? ດຽວມາບໍ່ໄດ້ ອ້າປາກປ່ອງໆ. ເອີ ເປັນໄດ້ຍ່າງທ່ຽງຢູ່ບໍ່? ຍ່າງໃຫ້ເບິ່ງຢູ່ຫາ. ໂອ້ຍເນາະ ເປັນ ຍັງບໍ່ໄດ້ເອົາເຫຼັກອອກເດ້ ບາດເອົາອອກ. ເປັນນ້ອງແຕປະໄມ້ໄວໂພດ ໄປຈັກ FC ເພິ່ນວ່າ. ບໍ່ ເປັນນ້ຳນອນອູ່ຫຼາຍເດ້ ໜ້ານັ້ນທ່ຽງ. ເອີ ໂອ້ ລົງມາສວນດິນຊ່ວຍຜົວນີ້ກໍໂກ້ຍ ຄັກໂພດແລ້ວ. ບໍ່ ເຮືອນໄປຈະເຮີຍຫຼັງນະ. ອໍ ເຮືອນບ່າວໂອຍ ບ່າວໂອ ໂອ້ ສອງຊັ້ນບໍ່ຫະ? ກໍລະພັດ. ເອີ ໄດ້ເຮືອນໄດ້ຊານເບິດຄູ່ຄົນແຫຼະເນາະ ມາບັດນີ້. ໂອ້ຍ ດີໃຈນຳ ດີໃຈນຳ. ປູນຕູ້ແກ້ວກໍງາມອອງຕອງເນາະ. ໂອ້ ແຕ່ເຮືອນຕູ້ແກ້ວຍັງບໍ່ໄດ້ ບໍ່ແລ້ວ ແຕ່ຂຶ້ນເຮືອນນ້ອງແຕພຸ້ນ. ນັ້ນແຫຼະ ທັນໄດ້ຕັ້ງເສົາຊ້ຳເນາະ. ເອີ ປາດໂທ້ ພີ່ນ້ອງເອີຍ ມີໜຶ່ງ ສອງ ສາມ ສີ່ ສີ່ຫຼັງ. ຮະ? ເອີ ນັ້ນແຫຼະ ອ້າຍກໍບໍ່ໄດ້ມີເວລາມາ ຍັງເວົ້າຢູ່ ວ່າແລ້ວ ຄືບໍ່ແລ້ວ. ຈັກໜ້ອຍກໍຫາໂຕມືຫຼົກຍາກແລ້ວນີ້. ນັ້ນ ໄວຢູ່ຊະ ຖາມຜູ້ສວນດິນທີ່ວ່າຊິໄດ້ຫຼືບໍ່ແລ້ວນີ້. ວ່າດອກ ຈັບໄມ້ຂ້ອຍມື້ດຽວນີ້ກະ ຖ່າຍຮູບເອົາໜ້ອຍດຽວ. ເພິ່ນມາແຕ່ບ້ານໃດຊ່າງນີ້ຊະ? ເຊໂນ. ໂອ້ ມານຳກໍບໍ່ທັນເນາະ ແລ້ວໄວອີ່ຫຼີ. ຖ້າຄືທາງແຖວເຂດບ້ານພີນນີ້ ປະມານເທົ່າໃດເນາະນີ້? ເຈາະແບບອັນໂຍມທຳມະດາແຫຼະ. ແມ່ນໆ ແຕ່ວ່າຮູໃດ ນີ້ແຫຼະ ສ່ຳກັນບໍ່? ແມ່ນ. ໂອ້ ຖາມໄວ້ກ່ອນແຫຼະເນາະ. ໜ້າຈະຄືໂຊລາເຊວກໍໄດ້ ໃສ່ໄດ້ກໍໄດ້. ເທົ່າໃດແຫຼະ ສ່ຳກັນກະ? 8000. ໂອ້ ຖ້າວ່າມີໄດເລີຍນີ້ ເລີຍກະໝື່ນປາຍ. ໂອ້ 8000 ເຈາະມືຮູໃຫຍ່ ແບບໂຍມມື ຕັດເດືອນຢ່າງໜາ ຕໍ່ຮູບມືກາເສືອ. ໂດຍ ແລ້ວກໍຖາມເປັນຄວາມຮູ້ອີກກ່ອນ ຊ່າງເຮົານີ້ແຫຼະ ທັງໃຊ້ງານໂຍມນ້ຳບໍ່ໄດ້ຮອດ 20 ຖັງຊ້ຳນະ ໂຍມໄປໂຍມມາແລ້ວມັນໜັກເດ້ ໜັກ ລົດຍວກແຮງເນາະ ລົດ ດູດດຶງຂຶ້ນ. ລົດເອົາລົງໄປແລ້ວໂຈກແລ້ວເລີຍ ເຮັດໃດກໍບໍ່ອອກ. ເປີດນ້ຳແຫຼະ. ຮະ? ເປີດນ້ຳແຫຼະ. ມາບໍ່ທັນ ແລ້ວວາວມັນດູດບັດນີ້. ແລ້ວກໍບໍ່ ມັນບໍ່ມີນ້ຳເຂົ້າເດ້ ແລ້ວກໍໃຊ້ບໍ່ໄດ້ເທົ່າມື້ນີ້ ບໍ່ຈັກ ວາວມັນດູດຂຶ້ນ. ວັນພີນນີ້ ມັນກໍຊິໄດ້ຄືເກົ່າແຫຼະ ຖ້າເອົາ. ເອົາໄປສູບໄດ້ເອງບໍ່? ບໍ່ ມັນບໍ່ມີນ້ຳບໍ່ມີຫຍັງເລີຍ ຖອດຂຶ້ນມາກໍວາວມັນຫຼຸດມັນຫຍັງບໍ່ ແລ້ວກໍລອງແປງນີ້ໃດກໍບໍ່ມີນ້ຳບໍ່ຂຶ້ນບໍ່ຫຍັງ. ວາວໃໝ່ບໍ່? ຢ້ານວາວ ມ້າງເບິດເລີຍແຫຼະ ມັນບໍ່ຂຶ້ນແລ້ວກໍໄດ້. ແຕ່ມ້າງແລ້ວລົງໃໝ່ກໍຖືກເປັນຄືເກົ່າ. ມັນບໍ່ຂຶ້ນບາດ ບໍ່ມີຮອດນ້ຳຮອດຫຍັງ ເບົາວ່ອງໆ. ເພາະຢ້ານເຈົ້າຄັນວາວມັນໜີບ. ຈັກວ່າອາດຈະມີສ່ວນ. ແມ່ນວາວມັນມີສອງລຸ້ນ ລຸ້ນໜຶ່ງມີຄັກ ລຸ້ນໜຶ່ງ ສາມ. ນ້ຳປະມານນີ້ຈັກແມັດເຫັນເຫັນບໍ່? ເຈົ້າວ່າບໍ່ໄດ້ໃຊ່ເລີຍ ກ່ຽວມັນເຈົ້າບໍ່ໄດ້ຕັດ ເຮັດມັນເປັນກ່ຽວ. ໂອ້ ແລ້ວມັນຊິ ເຈົ້າຫັນຈຳແລ້ວມັນຊິເປັນໜີບ ຕົວນີ້ແມ່ນດູດແລ້ວມັນບໍ່ອ້າ ມັນຊິ. ມາເອົາວາວມັນນີ້ບໍ່ໃສ່? ແມ່ນ. ໂອ້ຍ ເຈົ້າຕ້ອງຕັດກ່ຽວມັນ. ໂອ້ ນີ້ເຈົ້າຫັນລົງໄປ ຫັນໄປ ມັນເນັ້ນຕົວນີ້ແມ່ນນີ້. ແລ້ວເຈົ້າດູດແລ້ວມັນບໍ່ເປີດເອົານ້ຳບັດນີ້. ແລ້ວມັນເບົາຍ່ອງຄືບັດນີ້ ເບົາແລ້ວຮອດມັນດຶງລົງໄປຈາກຂຶ້ນພຸ້ນແຫຼະ. ມັນດຶງຕຶ້ງ. ບັດນີ້ຊ່ອງເບິ່ງ ເອົາໄຟຊ່ອງເບິ່ງຄືນກໍບໍ່ເຫັນຮອດນ້ຳ. ຈັກແລ້ວ ແຕ່ກໍລະນີໜຶ່ງ ອັນນີ້ກໍລະນີອັນວາວມັນ ອັນນີ້ນີ້ ຫ້ວຍ ຊ່ອງໄປນີ້ເຫັນໄດ້ນ້ຳເນາະ. ນັ້ນແຫຼະ ແຕ່ວ່ານ້ຳມັນບໍ່ມີບໍ່ຈັກຊະ. ນີ້ລາວວາວບໍ່ເປີດ ອັນທີ່ຂ້ອຍເວົ້ານີ້ນະ. ໂດຍ ໂດຍ ໂດຍ. ບໍ່ມີ ກໍລະນີບໍ່ມີນ້ຳກໍອີກແບບໜຶ່ງ. ໂດຍ ກະຕອນເພິ່ນເຈາະໃຫ້ກະເພິ່ນ 35 ແມັດ. ເຂົາເປົ່າໃຫ້ເບິ່ງບໍ່? ບໍ່ ເພິ່ນກະເອົາຊຸດມັນລົງໄປ ເພິ່ນກະໂຍມຍິ້ມ ກະນ້ຳອອກຢູ່ ແຕ່ວ່າ ແລ້ວ ແລ້ວເອົາລົມເປົ່າ ປ້ຳລົມປ້ຳເບິ່ງວ່ານ້ຳມັນມີບໍ່ຫຼືບໍ່. ເພິ່ນກະເຫັນເພິ່ນເຮັດຢູ່ບໍ່ ຫຼືວ່າຈັ່ງໃດຫັ້ນນະ ກະມີ ມັນຄັນກະບໍ່ມີ ຢ້ານຈະບໍ່ມີດອກ ເພາະວ່າເຫັນຄືວ່າບໍ່ໄດ້ວ່າເປົ່າສັງນະ. ຢ້ານມີແຕ່ເຂົາໄລ່ເສດມັນຂຶ້ນ ເອົາໄລ່ນ້ຳພຸຍ ເອົານ້ຳພຸຍແລ້ວ. ແມ່ນໆ ເພາະວ່າບໍ່ໄດ້ເຫັນເພິ່ນເປົ່າປູດປີດຊິດອກ. ສູບມັນກໍມີແຕ່ທໍ່ແຕ່ນ້ຳ ນ້ຳທໍ່ນັ້ນແຫຼະ ສົມມຸດວ່າກໍລະນີມັນບໍ່ມີນ້ຳຫັ້ນຫຼາຍ. ໂອ້ຍ ເພາະວ່າຊ່ອງເບິ່ງນີ້ ບໍ່ມີ ແລ້ວກໍດຶງຂຶ້ນມານີ້ກໍນ້ຳນຳທໍ່ນະ ບໍ່ໄດ້ມີໃດ ບໍ່ໄດ້ປຽກ. ຍັງບໍ່ມີ ຍັງບໍ່ມີ. ເອີ ວາງໄວ້ ເຂດວາງໄວ້. ເອົາ ບ້ານພີນນັ້ນແຫຼະ ບ້ານພີນເໜືອນະ ທາງລົງໜອງໃຫຍ່ຫະ. ແຕ່ເກົ່າເຂດນັ້ນ ບໍ່ໄດ້ນະ ເທນ້ຳບໍ່ຂຶ້ນເດ້ ເຮົາໄປໃຫ້ແລ້ວ ເຮົາບ້ານໂຄກບ້ານເຄກບໍ່ຄືນ້ຳ. ເອົ້າ ຕອນເພິ່ນກໍວ່າມີນ້ຳນະ ເພິ່ນວ່າ ແຕ່ຍັງບໍ່ໄດ້ຫາເພິ່ນມາເບິ່ງ ກໍຄືຂ້ອຍເວົ້າແຫຼະ ເພິ່ນນີ້ແຫຼະ ກໍບໍ່ໄດ້ຄ່ອຍໄປໃຊ້ງານ ມັນແລ້ວກໍປະໄວ້ຫັ້ນເລີຍໂລດ. ຢູ່ນາບໍ່? ແມ່ນ ຢູ່ນາກໍບໍ່ແມ່ນນາດອກ ມັນດິນບ້ານແຫຼະ ແຕ່ວ່າໃກ້ກັບບ້ານນະ. ປົກກະຕິນີ້ຫ້ວຍຊ່ອງໄປອາດຈະເຫັນນ້ຳນະວ່າ. ບໍ່ເຫັນກະ ມັນຢູ່ແບບໃດກໍບໍ່ເຫັນມັນ. ຢູ່ 60 ແມັດກໍບໍ່ເຫັນນະ 8 ແມັດນີ້ເຫັນ ອັນນັ້ນເຍືອງໄຟບໍ່ເຫັນ ນະ. ທໍ່ນ້ອຍນີ້ນະ ເພິ່ນໃສ່ໃຫ້ນະ ສອງທ່ອນນີ້ແຫຼະ ອັນນີ້ນະ ສອງທ່ອນ ອັນທໍ່ດຶງຫຍຸ້ມມັນນະ. ທໍ່ໃຫຍ່ ສາມ ຫຍຸ້ມແລ້ວຂຶ້ນຢູ່ນ້ຳນະ ແຕ່ວ່າມັນແບບ ມັນຈັງຫວະແບບຕົກໆ ແລ້ວກໍເບົາໆ ນ້ຳບໍ່ເຕັມປາກເຕັມທໍ່ນະ ແບບຂະຍອກຂະຍອກໄປແບບໜຶ່ງນະ ລົດຂ້ອຍເລີຍເຮັດຍູ້ຂະຍອກຂະຍອກ ລົດຫຼຸດປຸດ ລົດຈອກ ແລ້ວເລີຍ. ຈັກມັນເປັນນຳຕົວໃດ ວ່າທໍ່ແຕກກໍບໍ່ແມ່ນ. ເອົາໄດ້ກໍບໍ່ແມ່ນຖອດມາແລ້ວກໍ ແນວນັ້ນ ມັນກໍລາງເທື່ອກໍມີແຕ່ວາວມັນຫຼຸດລົງ. ເອີ ຈັກວ່າສັດ. ເອີ ມັນກໍເບົາແລ້ວບາດນີ້. ໂອ້ຍ ມັນໃສ່ເກຍບໍ່ຫຼຸດ. ນອກຈາກ ໃຊ່ແລ້ວ ແຕ່ວ່າອັນນີ້ກໍ ບໍ່ໄດ້ເດ້ ຜູ້ລາງຄົນເຫັນບໍ່ ແດກແຕ່ 25 ເຂົ້າໄປແລ້ວກໍໄປຕິດຮອດ 20 ກໍມີ. ແລ້ວແຕ່ຊ່າງກັນເດ້ເນາະ. ເອີ ວ່າມັນເຈີໜັກແລ້ວມັນກໍຫຼຸດແລ້ວ. 8000 ພີ່ນ້ອງ ແຕ່ກ່ອນໆ ອີ່ຫຼີ ແຕ່ນ້ຳມັນຍັງບໍ່ທັນຂຶ້ນນະ 4000 ກໍໄດ້ຢູ່ເນາະ. ແຕ່ຫຼາຍໆປີຜ່ານມາເນາະ. ເອີ 4000 ຕະກີ້ເພິ່ນໄປຖາມນຳນາ. ແພງ. ເອີ ຄູ່ມື້ນີ້ນ້ຳມັນກໍລິດໜຶ່ງກໍແພງພີ່ນ້ອງເນາະ. ໂອ້ຍ ເອົາ ນີ້ແຫຼະເບີໂທເພິ່ນ ຜູ້ໃດຢາກຕິດຕໍ່ເພິ່ນກໍໄດ້ນີ້ ນີ້ 55224382 ວ່າຊັ້ນ. ເອີ ເອົາ ມ່ວນໃຫ້ມັນເບິດຄູ່ຄົນນີ້ ຫາເລາະເບິ່ງເບິດນີ້. ບໍ່ເຫັນອັນນີ້ ບໍ່ເຫັນກອງນີ້ ບໍ່ຕື່ນ ກອງນີ້ ຕົກເກືອບເຂົ້າ 200 ແລ້ວເນາະ. ລວມຫັ້ນລວມນີ້ເກືອບເຂົ້າ 200 ເສັ້ນພຸ້ນນີ້. ເອີ ລົດສິບລໍ້ບໍ່ ແກ່ເຂົ້າມາມື້ນະ. ຄັກອີ່ຫຼີເນາະ. ຫຼັງນີ້ນະ ແມ່ນ ສະເພາະໄມ້ ລົດຕູ້ ຕູ້ເທີນເນີ. ໄວອີ່ຫຼີເນາະ. ສະເພາະມາເຮັດເຮືອນຫຼັງດຽວນີ້ ລວມໄມ້ເສດໄມ້ຊາກເກືອບເຂົ້າ 200 ປາຍພຸ້ນເນາະ. ແກ່ໄມ້ມາເຮັດຄະລືຫາດພຸ້ນແຫຼະ. ໂອ້ຍ ມັນຊິໃຫ້ເບິດຢູ່ບໍ່ຊະ? ຊິໃຫ້ເບິດຢູ່ບໍ່ ແກ່ຫຼາຍປານນັ້ນ? ເບິດ. ໂອ້ຍ ແປດມັນກໍໄຫຼໜຶ່ງກໍຈົກຮ້ອຍ. ໂອ້ຍ ງ່າຍ ຈົກໃນໂຕເຮືອນເລີຍເນາະ. ເຮືອນໄມ້ເດ້ ໃຫ້ມັນແໜ້ນໜາເດ້ນະ. ໂຫດອີ່ຫຼີເນາະ. ສອງລໍ້ພຸ້ນເລີຍ ທຳມະດາແລ້ວ. ອຸປະກອນໄມ້ນີ້ບໍ່ໄດ້ຂາດຈັກໂຕແລ້ວ. ມີບຸນອີ່ຫຼີໃດ໋ ຜູ້ໃດເຮືອນຄູ່ມື້ນີ້ໃດ໋. ປ້າ ເງິນບໍ່ໄດ້ຖືກໆໃດ໋. ເອີ ຢ່າໃຫ້ລາວໃຫ້ນີ້. ເຂົາຜູ້ມີກ່ອນເດ້ຊະ. ບໍ່ ຜູ້ບາງຄົນບັດມີບັດເຮັດເອງ. ເອີ ເອີ ເອົາ ນີ້ໄດ້ນຳການຊ່ວຍເຫຼືອນີ້ຕັ້ງ ໂອ້ ຮີບນົບມືສາທຸອີ່ຫຼີໃດ໋. ເອີ ໃຫຍ່ໃຈດີເພິ່ນຊ່ອຍ. ໂອ້ ເງິນບໍ່ແມ່ນຊິນ້ອຍໆເນາະ. ຫາມາທັງຊີວິດຍັງບໍ່ໄດ້ເດ້. ແມ່ນໆໆ ສຳລັບຂ້ອຍນະ. ໂຢ ຈົນເອົາຕູ້ ຈົນເອົາລົດໄປສັ່ງກໍແກ່ມາຄືນີ້ກໍເວົ້ານະ. ລົດຟໍຈູເນີແກ່ມາ. ຕູ້ເທຣນເລີ ຕູ້ເທຣນເລີ ເບິ່ງກວ່າພີ່ນ້ອງເນາະ ແກ່ໄມ້ມາເຮັດເຮືອນຫຼັງນີ້ນະ. ບໍ່ທຳມະດາເນາະ. ເອົ້າ ສະບາຍດີ. ໂອ້ ໄປພໍ້ກັນ ໂອ້ຍ ແຕ່ມື້ພະທາດ ມາໄດ້ກິນແລ້ວ ມາບໍ່ ບ້ານຫຍັງກໍ ແມ່ນ ມື້ນັ້ນແຫຼະ ມາບັດນີ້ພໍເລກຢູ່ດອກ. ເປັນຈັ່ງໃດ? ເວົ້າຫຍອກເພິ່ນເດີ. ໄປ ເອີ ມາເພິ່ນຊິຊື້ນ້ຳຄົກມາຝາກ. ເອີ ມາແລ້ວຊື້ນ້ຳຄົກມາຝາກດອກເພິ່ນວ່າ. ໂອ້ຍ ເພິ່ນເວົ້າໄວ້ເຫັນບໍ່? ເອີ ມາຄູ່ມື້ຊື້ຄູ່ມື້ເພິ່ນວ່າ. ເອີ ບາດລະຕ້ອງແກ້ ບາດຕ້ອງໄດ້ແກ້ໃດ໋. ເຮົາຊິເວົ້າຈັ່ງຊີ້ ຊິມາກິນນຳ. ເອີ ເຮົາຊິເວົ້າຈັ່ງຊີ້ໃດ໋. ບໍ່ແກ້ກໍໄດ້ ເນາະ. ເອົ້າ ມາກິນເຮົາເນາະ. ອັນນີ້ບາດ ຄັນວ່າຊິມາກິນນີ້ ບໍ່ແກ້ກໍຢ່າເນາະ. ບໍ່ແກ້ກໍຢ່າ. ແມ່ພີ່ນ້ອງ ບໍ່ຢູ່ນີ້ນັ້ນມັນຫຼາຍຈຸ້ມ ມັນຫຼາຍຄອບຄົວ ມ່ວນເລີຍຢູ່ນີ້. ເອົາ ຈັກໜ້ອຍກໍເຜີໆ ວ່າຊິມີຂຶ້ນມາໃໝ່ອີກນີ້. ເອີ ຖາມມື້ນັ້ນຍັງວ່າບໍ່ໄດ້ມີຂ່າວດີຫຍັງ ບັດນີ້ວ່າມີເສົາມີສັງຕັ້ງຂຶ້ນຮຽບຮ້ອຍເລີຍ. ຍັງບໍ່ທັນມີອີ່ຫຼີບໍ່ນ້ອງໂອ? ວ່າສະຫຼຸບດູ ໂອ້ ຫາກໍມີນີ້. ໄວອີ່ຫຼີ ໄປອັນພະທາດອີງຫັງ ໄປພະທາດອີງຫັງຄາວດຽວເນາະ. ດຽວວ່າລາວໄປຂໍຢູ່ໃດ໋. ເວົ້າແນວໃດເຮີ້ຍ. ເສົານີ້ສັ່ນລະບໍ່? ແມ່ນບໍ່? ບາດນີ້ ເສົາສັ່ນ ສັ່ນ. ສອງອັນນີ້ຍາວ ສອງອັນ ຕົວລຸ່ມນີ້ ຊິຍົວມັນ 110 ເຊັນ ຕົວນີ້ມັນຊິຍົວໃສ່ມຸກເອົາ ນີ້ຂາດທີ່ຫົວເສົາໄດ້ຢູ່. ມັນມີເສົາໃຫ້ສັ່ນນະ. ບໍ່ນະ ດ້ານ 10 ເຊັນ. ຫຼຸດກັນປະມານ 10 ເຊັນ. ໃຫ້ດີ ປັກຢູ່ໃສ່ໝໍ້ ໃສ່ໝໍ້ໄມ້ຫ້ອຍເດ້. ເອີຍ ສາວເທືອງ ນ້ອຍກໍສາວເທືອງອີກນີ້ ເພິ່ນຊິ ເພິ່ນຊິວ່າອີກບໍ່ຫາ ຕົກແຕ່ງເຮືອນໃຫ້ໃໝ່ນີ້ ປ້າດ ບໍ່ໄດ້ວ່າ ປີນີ້ນາ ຍັງໄດ້ດຳຢູ່ ຢູ່ ຢ້ານຊວນໝູ່ໄປເສຍເງິນນຳ. ບໍ່ເອົາ ນີ້ກໍຢ່າ ເພິ່ນໃຫ້ເຈົ້າບອກເນາະ. ເພິ່ນນະບໍ່ບອກ. ເອີ ຈະວ່າບໍ່ຖືກກໍຈະວ່າ ໂອ້ຍ ວ່າຕິ ເປັນຍ້ອນເຈົ້ານີ້ແຫຼະ ບໍ່ບອກແມ່ ຂ້ອຍບໍ່ຖືກ. ບອກເລີຍເນາະ ເປັນວິທີເລີຍ. ເທື່ອເຫັນໃນຄລິບເທື່ອເປັນລົມ. ເອີ ໃຜເປັນຫຍັງ? ໃຜເປັນຫຍັງຄືວ່າເປັນລົມ? ຕົກໄຫ້ຄິດຮອດຜົວ. ໄຫ້ຄິດຮອດຜົວຈົນເປັນລົມ? ວ່າດອກ. ອັນນີ້ລົມນີ້ນະ. ເອົ້າ ໄຫ້ ມີຄວາມຄິດເຫັນວ່າຈັ່ງໃດ? ຂ້ອຍບໍ່ຮູ້ຈັກ. ແບບໃດກໍແບບເມືອບໍ່ໄດ້ເລີຍບໍ່? ຈັ່ງວ່າແບບໃດຈັ່ງວ່າຄິດຮອດຜົວ? ບໍ່ ພໍ່ມາເວົ້າໃຫ້ເພິ່ນຄິດວ່າເລື່ອງໃດກໍໄຫ້. ອໍ ຄືດຽວ ບໍ່ໄດ້ປະຕິບໍ່? ຂໍໂທດ. ເອີ ຫັ້ນຊິຄິດຮອດຫຍັງ? ຄືຊວນທາງນີ້ເຕ້ຍ. ບໍ່ຮູ້ຄືກັນ ຂ້ອຍກໍໄດ້. ອັນນີ້ຖາມໂດຍທີ່ວ່າແບບບໍ່ໄດ້ຈັກອີ່ຫຼີເດ້ພີ່ນ້ອງ ກໍບໍ່ໄດ້ເບິ່ງໃນຄລິບອີ່ຫຍັງອີ່ຫຼີ. ໄດ້ຍິນແຕ່ເຂົາເວົ້າສາລີວ່າ ເຮີ້ຍ ນ້ອງຕຸກເປັນລົມວ່າຊັ້ນ. ເອີ ວ່າ ກຳລັງເດືອດເນາະ ກຳລັງເດືອດ ເດືອດຢາແລ້ວບໍ່ຕາຍ. ເອີ ຂ້ອຍມາບໍ່ທັນຈັກເທື່ອ ຂ້ອຍເວົ້າພື້ນມາມື້ຂຶ້ນເຮືອນກະ ຈັກແມ່ນຫຍັງ. ເອີ ມາບໍ່ທັນບໍ່? ມາບໍ່ທັນອີກ ບໍ່ຈັກອີກ. ເອົາແລ້ວ ເມືອເອົາຊື່ ເຈົ້ານະ. ເອີ ພໍແລ້ວ ຂ້ອຍມາເຫັນເຈົ້ານັ່ງຢູ່ຜູ້ດຽວນີ້. ມາມື້ນີ້ກໍໄດ້ຍິນແຕ່ໝູ່ວ່າລະດຽວເລີຍ. ມື້ນັ້ນນ້ອງໂອກໍວ່າບໍ່ໄດ້ມີຂ່າວດີມາ ມື້ນີ້ວ່າເຫັນເຮືອນແລ້ວ ວ່າດອກ ວ່າແຕ່ລະຄົນ. ແຕ່ໄປກໍຍັງຕົກໃຈເດ້ ມື້ເພິ່ນມາຕັ້ງ. ເພິ່ນຊື້ດິນແລ້ວ ເພິ່ນກໍເອົາຊາຍມາຖົມໂລດ. ແມ່ນ. ເອີ ແບບໄວອີ່ຫຼີເນາະ. ແບບວ່າກັບມາແລ້ວເຫັນເພິ່ນປຸກກະຕູບວ່າຊິນອນຢູ່ຫັ້ນ ຂ້ອຍມາເບິ່ງເຊົ້າແລ້ວ ແມ່ນເສົາຈັກດິນຈັກເສົາມາເຕັມຢູ່. ສາຍຟ້າແລບເລີຍ. ເອີ ຕັ້ງຂຶ້ນເລີຍ. ໂອ້ຍ ຂ້ອຍວ່າ ມາພ້ອມຝົນເລີຍນະເນາະ. ເອີ ແມ່ນ ມາພ້ອມສາຍຝົນ. ວັນຫຍັງກໍວັນ ຮູ້ຈັກແຕ່ວັນທີ 18. ເອີ ແມ່ນບໍ່? ຊື້ດິນ. ເອີ ຈົບມື້ງາມຢູ່ນະ ເພິ່ນຕັ້ງ ເພິ່ນຫາມື້ຫາງາມ. ໂອ້ ງາມເດ້ ມື້ຫົວນະ. ໂອ້ ຫຼັ່ງໄຫຼເທມາ ສ້າງເນາະ. ແລ້ວແຫຼະ ມີແຕ່ເພິ່ນຊິຕິດຕັ້ງອຸປະກອນການສູບຫຍັງໃສ່ແລ້ວກໍຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ. ແຕ່ກໍຄອຍໃຫ້ກຳລັງໃຈຜົວເນາະ ນ້ອງແຕ່ເນາະ. ນ້ອງແຕ່ກໍເກາະແກະອັນນີ້ສັງຮຽບຮ້ອຍແລ້ວເນາະ. ມາມື້ນັ້ນຍັງບໍ່ໄດ້ເກາະເດ້ ມາມື້ນັ້ນແມ່ນບໍ່? ເອີ ຫ້ອງນ້ຳກໍບໍ່ທັນແລ້ວ ມາມື້ນັ້ນ ຍັງບໍ່ໄດ້ຕັ້ງຊ້ຳ. ເອີ ເບິ່ງພີ່ນ້ອງເນາະ. ນ້ອງປາຍ ນ້ອງປາຍໃດ. ອ້າວ ຢູ່ໃສນະ? ເອົາແລ້ວ ລູກພາໄປເບິ່ງດີກວ່າ. ເຖິງກັບອຶ້ງເລີຍບໍ່ຕາ. ເອີ ເອີຍ ຖາມ. ເອີ ໄປ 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 ໄປເກືອບໍ່? ໄປ ໄປເບິ່ງ. ແຕ່ຊິພາໄປເກືອປາ. ຈະເກືອໄດ້ປາ. ຫ້ວຍ ໄປຖາມນະຜົວນະ. ເກືອອີກ ມັນຈະອີກ. ແມ່ນ. ເອົາລະ ມີໜອງປາອີກ. ຕ້ອງເກືອໃຫ້ບໍ່ຕາເບິ່ງ. ໂອ້ ຂ້ອຍມານຳຫຼັງ ຂ້ອຍບໍ່ຈັກ. ຂອງນ້ອງແຕ່ ໂຫດ. ອໍ ເປັນກະສອບເວີຍ. ຢຽບ ຫອຍບໍ່ນີ້? ຢຽບຫອຍ. ຫອຍຫັ້ນນະ ຫອຍຈູບບໍ່? ລັກປານ້ອງແຕ່ກໍໄດ້. ຫອຍ ໂອ້ຍ ເຕັມມາເລີຍ. ໂອ້ ລ້ຽງໄດ້ດົນແລ້ວບໍ່ເຮີ້ຍນີ້? ໂອ້ ໂຕໃຫຍ່. ປາຫຍັງນະ? ໃຫຍ່ວ່ະ. ປາຫຍັງວະ? ປາດຸກ. ໂອ້ ອີ່ມແລ້ວ. ເກືອເດ້. ພໍແລ້ວ ຮູ້ຢູ່ນີ້ແຫຼະກະ. ຈັກໜ້ອຍມັນກໍມາ. ໄປ ພໍ່ຕາ ຫຍັບໄປອີກ. ບໍ່ໄດ້ເຄາະບໍ່? ບໍ່ໄດ້ເຄາະປົກໆເປັກໆບໍ່? ເອີ ເພິ່ນລ້ຽງຫອຍອີກພີ່ນ້ອງເອີຍ. ແມ່ເອີ້ນ ແມ່ເອີ້ນເນາະ. ຮ້ອງຈັ່ງໃດນ້ອງແຕ່? ເອີ້ນໃກ້ໆເລີຍ. ອໍ ຕິດກັບ ໜີເບິດບາດນີ້. ແຕ່ໂຄ ຖືວ່າອຸດົມສົມບູນແລ້ວຊະ. ຫວ່ານອີກ ຫວ່ານອີກ. 300. ອໍ ກໍໃຫຍ່ໄວໄດ໋ຊາ ຂ້ອຍລ້ຽງປາດຸກອະ. ແມ່ນບໍ່? ທີ່ນີ້ນະ ສ່ຳແຂນ. ອັນນີ້ ໂອ້ຍ ໂຕເອົາມາ ອັນນີ້ປາດຸກນະໄວອີ່ຫຼີໄດ໋ ຂ້ອຍລ້ຽງປີກາຍນີ້. ນີ້ໄວເນາະ. ເອົາມານະ ສ່ຳນີ້ກ້ອຍ. ແລ້ວກໍຈັກມີປາຫຍັງເດ້ ປາໂຕໃຫຍ່. ໂຕລະພັນພຸ້ນເດ້ນີ້ພີ່ນ້ອງເອີຍ. ແມ່ນໆ ປາດຸກແພງເດີ ປາດຸກນີ້. ແພງ. ນັບໂຕແລ້ວ ສົມມຸດວ່າ 50 ພັນກໍ 50 ໂຕແລ້ວ ຖົງເພິ່ນ. ແມ່ນ. ອັນນີ້ 300. 300 300,000 ແມ່ນບໍ່? ຕອນນັ້ນເພິ່ນ ຕອນຂ້ອຍຊື້ໃຫ້ເທີດ ຕອນນັ້ນເພິ່ນແຖມໃຫ້ຢູ່ 17 ໂຕ. ປະມານນີ້ແຫຼະ. ມັນໝົດບໍ່ເດ້. ຈັບໃຫ້ໝົດເລີຍ ຂ້ອຍຊື້ 300,000 ເພິ່ນໃຫ້ 317 ໂຕ. ແຖມ ບັດຕອນເຊົ້ານະມັນຫິວ ມັນ ໂອ້ ເຮັດບ່ອນປ່ຽນນ້ຳຢູ່ບໍ່ນີ້? ບໍ່ ມີແຕ່ສະ ໂອ້ ມີແຕ່ສະເອົາ. ໂອ້ ພໍແຮງຢູ່ເດ້ນີ້. ມັນຫາໄຄຢູ່ປາດຸກ ມັນນ້ຳເສຍສ່ຳໃດໜຶ່ງ ມັນກໍບໍ່ສົນໄດ້ເພິ່ນນີ້. ບໍ່ເປັນຫຍັງວະ. ມັນເລິກແດ່ແມັດໜຶ່ງ. ນ້ຳຂຽວສ່ຳໃດໜຶ່ງນີ້ ຍັງທົນເສີຍເພິ່ນນີ້. ຖ້າເປັນປາຢ່າງອື່ນນີ້ນັອກເດ້. ປາດຸກນີ້ຢາກທົນຢູ່. ເຮົາປູກ ເຮົາອັນນີ້ພີ່ນ້ອງເນາະ ໃຫຍ່ໄວຢູ່ດອກ. ແມ່ນ ເຮົາຊື້ຜ້ານີ້ມາປູ. ແພງບໍ່ ເຮົາຊື້ຜ້ານີ້ມາປູນີ້ ກໍບໍ່ແພງເນາະ. ເອົ້າ ໃຜຈະເປັນຜູ້ລົງທຶນໃຫ້ໂຕນີ້? ແມ່ຮັກ. ອໍ ເຈົ້າໄປຊື້ເອງບໍ່? ບ່າວແອນບໍ່? ບ່າວແອນ. ໂອ້ ບ່າວແອນເຄຍໃຫ້. ເອົາມາເຮັດຍາວຮອບ ແລ້ວກໍຄືເຂົາເຈົ້າປູກໃນສວນໃນຫຍັງເນາະ. ຕັກນ້ຳຫົດ ແລ້ວກໍເປີດໃສ່ນ້ຳ ປ່ຽນນ້ຳໄປເລື້ອຍໆ. ປາມັນເຄີຍໄປກິນຢູ່ເຈນັ້ນເຈນີ້. ໂອ້ ໄດ້ຍິນສຽງປາກບ່າວຕ້າແລ້ວບໍ່ມາເລີຍ ເນາະ. ໄປຊະ ປົບໄປ ເຮົາກໍໄປເນາະ ປົບໄປເບິ່ງເພິ່ນທາງນັ້ນສ້າງສິ່ງພຸ້ນ. ແມ່ນ ເພິ່ນຊິໂຍມເລີຍເດ້. ແມ່ນ ນ້ອງແຕກ. ໄປ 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 ຮ້ອນນະພີ່ນ້ອງເນາະ. ພີ່ນ້ອງເນາະ ເອົ້າ ພາມາເລາະດູ. ມີແຕ່ວ່າຄືບ່າວຕ້າວ່າແຫຼະພີ່ນ້ອງເອີຍເນາະ ຫາກວ່າຄຳເວົ້າຄຳຈາໃດເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ ເພາະວ່າບາງສິ່ງບາງຢ່າງບ່າວຕ້າກໍບໍ່ທັນຮູ້ນະ ບໍ່ໄດ້ເຂົ້າມາດົນແລ້ວ ກໍເລີຍຈັກເພິ່ນແບບເຮັດຮອດໃສໄປແບບໃດນະ ອັນວ່າຖາມບໍ່ເຂົ້າລັອກບໍ່ເຂົ້າລອຍ ກໍຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ. ສ່ວນນ້ອງຕຸກກໍຜູ້ ອຸ້ມລູກນ້ອຍຫ້ອຍກະຕ່າໄປເປົ່າ ທີ່ວ່າເປັນລົມເປັນຫຍັງກໍໄຫ້ຄິດຮອດຜົວວ່າຊັ້ນເນາະ ໄຫ້ຄິດຮອດຜົວຈົນເປັນລົມ ໂອ້ຍ ກະບາບລະເນາະ. ເອົ້າ ໂອເຄພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.